ສຳລັບມື້ນີ້ເນາະ ຂ້າພະເຈົ້າກະຊິມາແນະນຳກ່ຽວກັບຂັ້ນຕອນການເຂົ້າໃຊ້ງານລະບົບເຕີມເງິນອອນລາຍ ຫຼື ລະບົບ V Top Up ອອນລາຍນັ້ນເອງເນາະ. ເຮົາຈະມາລອງເຂົ້າດ້ວຍ Google Chrome ຕົວນີ້ເນາະ ເພາະວ່າເຫັນຂອງຫຼາຍຄົນກະມີ Google Chrome ຕົວນີ້ເນາະ. ມາຮອດໜ້ານີ້ເນາະ ເຮົາກະມີແຕ່ພິມເວັບໄຊຂອງບໍລິສັດເຂົ້າໄປເລີຍ www.venturelaoservice.com ກົດ Enter ເຂົ້າໄປ ກະຈະເຫັນໜ້າລັອກອິນຕົວນີ້ເລີຍເນາະ. ໃນໜ້າລັອກອິນນີ້ກະຊິມີສາມຫ້ອງທີ່ວ່າເຮົາຕ້ອງປ້ອນລະຫັດໃສ່ເນາະ, ນັ້ນກໍຫ້ອງທຳອິດກໍແມ່ນລະຫັດສະມາຊິກປະຈຳໂຕເນາະ, ລະຫັດຫ້ອງທີສອງກໍແມ່ນລະຫັດພາສເວີດ ຫຼືວ່າລະຫັດຜ່ານນັ້ນແຫຼະເນາະ. ຕົວຢ່າງ ສ່ວນຫ້ອງທີສາມແມ່ນໃຫ້ກັອບປີ້ລະຫັດຊີຄິວຣິຕີ້ນີ້ໃສ່ເນາະ ຫຼືວ່າລະຫັດຄວາມປອດໄພຕົວນີ້ເນາະ. ແລ້ວກະຫຼັງຈາກນັ້ນເຮົາປ້ອນໄປແລ້ວ ເຮົາກໍມາຄລິກລັອກອິນເຂົ້າໄປເລີຍ. ຄລິກລັອກອິນເຂົ້າມາແລ້ວ ເຮົາຈະມາເຈີໜ້າສະມາຊິກ ຫຼືວ່າໜ້າເມມເບີຕົວນີ້ເນາະ. ໃນໜ້ານີ້ເຮົາຈະມາເນັ້ນກ່ຽວກັບຫົວຂໍ້ນີ້ເລີຍ ແກ້ໄຂລະຫັດຜ່ານເນາະ. ຄລິກເຂົ້າໄປເລີຍ. ໃນການແກ້ໄຂລະຫັດຜ່ານນີ້ກະຊິມີແຕ່ເທົ່ານີ້ເນາະ, ບໍ່ໄດ້ມີຂັ້ນຕອນຊັບຊ້ອນຫຍັງຫຼາຍເນາະ. ເຮົາກະໃສ່ລະຫັດເກົ່າ ຕາມດ້ວຍລະຫັດໃໝ່ທີ່ເຮົາຕ້ອງການໃສ່ເນາະ, ແລ້ວກະຢືນຢັນລະຫັດໃໝ່ອີກເທື່ອໜຶ່ງ. ກະມີແຕ່ເທົ່ານີ້ເນາະ ສາມຂັ້ນຕອນ. ຂັ້ນຕອນສຸດທ້າຍກໍແມ່ນການກົດຕົກລົງນີ້ ແລ້ວລະຫັດກໍຈະຖືກປ່ຽນເປັນລະຫັດໃໝ່ທັນທີເລີຍເນາະ. ສຳລັບໜ້າສະມາຊິກຕົວນີ້ເນາະ ກະຊິມີແຕ່ແນະນຳພຽງແຕ່ເທົ່ານີ້ ເພາະວ່າຕົວອື່ນເນາະ ກະມີແຕ່ເຮົາເຂົ້າໄປເບິ່ງໄດ້ເນາະ, ບໍ່ໄດ້ຍາກ ບໍ່ມີຫຍັງຍາກເລີຍເນາະ. ສຳລັບຄລິບນີ້ກະຊິມີແຕ່ເທົ່ານີ້ເນາະ. ຂໍຂອບໃຈສຳລັບທ່ານໃດທີ່ເຂົ້າມາຕິດຕາມຮັບຟັງເນາະ.